ວິດີໂອນີ້ເຕີມໄປທັງໝົດປະມານ 4,300 ເພັດ ເພາະວ່າເຮົາເຕີມເອົາຕົວຟຣີສອງຮອບ. ຮອບແລກເຕີມໄປ 700 ເພັດ ແລະ ທ້າຍໆເຮົາເຕີມເພີ່ມໄປອີກປະມານ 3,700 ເພັດ. ຮອບແລກນີ້ເຮົາເຕີມເອົາຕົວຟຣີຂອງລີເຈນຮອບທີສອງ, ສ່ວນຮອບທີສອງທ້າຍຄລິບແມ່ນເຮົາເຕີມເອົາຕົວຟຣີຂອງກິດຈະກຳມາໃໝ່, ມັນໃຫ້ເຕີມ 2,500 ເພັດ ບໍ່ລວມໂບນັດ, ເຮົາກໍເລີຍເຕີມຈັດເຕັມໄປເລີຍ. ລີເຈນອັລຟາຕົວນີ້ຖືວ່າດວງຊວຍພໍສົມຄວນເນາະ, ເຮົາສຸ່ມໄປຫຼາຍເທື່ອກໍຍັງບໍ່ໄດ້. ລີເຈນອັລຟາຕົວນີ້ເຮົາໜ້າຈະເບິດໄປ 5 ຫາ 6,000 ເພັດ ແລ້ວກໍຍັງບໍ່ໄດ້. ຖ້າຕິດຕາມເບິ່ງທ້າຍຄລິບ, ໂຕນີ້ມີຕົວຟຣີຊ່ອຍນຳເດ້ນີ້, ເບິດຮອດ 5 6,000 ເພັດຈຶ່ງໄດ້ສ່ຳນີ້. ຖ້າສຸ່ມພຽວໆ ໜ້າຈະປະມານ 8,000 ຫາ 10,000 ເພັດຈຶ່ງໄດ້. ເຮົາບໍ່ຮູ້ວ່າມັນມີຂອບທອງ, ບໍ່ໄດ້ຫຼິ້ນຫຼາຍເດືອນຕາມທີ່ທຸກຄົນຮູ້ແຫຼະ. ເຮົາເຂົ້າມາລັອກອິນບາງມື້ຊື່ໆ ແລ້ວກໍເຂົ້າມາເຕີມກິດຈະກຳບາງຄັ້ງຄາວເພື່ອສຸ່ມຫຼິ້ນ. ນີ້ກໍຮອບທີສອງກໍເຕີມໄປ 3,700. ໂຕເຮົາທີ່ເຕີມໄປແຕ່ລະມື້ກໍບໍ່ໄດ້ຖ່າຍລົງ, ເຕີມໄປແຕ່ລະມື້ກໍມື້ລະ 500 600 ເພັດແຕ່ລະມື້ ເພື່ອເອົາມາສຸ່ມຄອລເລັກເຕີມື້ລະຄັ້ງ ກັບອັນມາສຸ່ມພວກລີເຈນມື້ລະຄັ້ງ ກັບກິດຈະກຳມາໃໝ່ມື້ລະຄັ້ງ. ຕ້ອງໄດ້ເຕີມຂັ້ນຕ່ຳມື້ລະ 200-300 ເພັດ. ກິດຈະກຳມາໃໝ່ເຮົາກໍບໍ່ຮູ້ຄືກັນວ່າແມ່ນກິດຈະກຳຫຍັງ, ເຮົາເຕີມເອົາໄປຊື່ໆ. ແອັບແຄດຄາດເຮົາກໍບໍ່ໄດ້ສະໝັກຕົວໂປມັນ ເພາະວ່າເດືອນໜຶ່ງເຮົາລົງຄລິບພຽງແຕ່ໜຶ່ງຫາສອງຄລິບ, ສະໝັກເດືອນໜຶ່ງມັນແສນສອງແສນ ກໍເລີຍວ່າບໍ່ຄຸ້ມປານໃດ. ຖ້າບໍ່ສະໝັກໂປມັນຈະມີລອຍນ້ຳຢູ່ເທິງຊ້າຍມື. ແຕ່ລະເດືອນເຮົາສະໝັກເພື່ອໃຫ້ຄລິບວິດີໂອອອກມາງາມ, ແຕ່ວ່າເຮົາຂີ້ຄ້ານສະໝັກລະ ເພາະວ່າສະໝັກມາເດືອນໜຶ່ງກໍໄດ້ໃຊ້ພຽງໜຶ່ງຫາສອງເທື່ອ. ຖ້າໃຜຢາກຮູ້ວ່າ 4,300 ເພັດເບິດປະມານເທົ່າໃດ ກໍປະມານລ້ານປາຍເນາະ, ລ້ານກາງໆ. ຄລິບວິດີໂອນີ້ກໍເປັນສອງຄລິບມາລວມກັນ, ຕົວໜຶ່ງກໍອັດໄວ້ຕັ້ງແຕ່ກິດຈະກຳຕົວຟຣີຮອບສອງລີເຈນມາ ແລ້ວອີກກິດຈະກຳໜຶ່ງກໍຫາກໍອັດມື້ນີ້, ມື້ທີ່ເຕີມເອົາຕົວຟຣີ ຕົວກິດຈະກຳມາໃໝ່ 2,500 ເພັດຫັ້ນ ມາໄດ້ 20 ຕົວ. ຕົວລີເຈນນີ້ເຮົາສຸ່ມໄປເປັນ 100 ເທື່ອແລ້ວເນາະ ຍັງບໍ່ໄດ້, ຈົນໄດ້ແຕ້ມອັນນີ້ຮອດ 1,000 ລະ, ແຕ້ມອັນນຳໂຊກອີ່ຫຍັງນີ້. ດີແຕ່ມັນໄດ້ສະກິນໃໝ່ມາໃຫ້ເຮົາໜຶ່ງສະກິນ 2,000 ແຕ້ມ. ເຫຼືອເວລາອີກເກົ້າມື້ ມາຖ້າເບິ່ງນຳກັນ, ເຮົາສຸ່ມມື້ລະຄັ້ງໄປເກົ້າມື້ ມັນຊິໄດ້ຮອດ 1,600 ແຕ້ມບໍ່? ປັດຈຸບັນມີ 1,400 ປາຍແຕ້ມ. ເຮົາບໍ່ຮູ້ວ່າມັນມີຂອບທອງອັນອັລຟາຫັ້ນນະ. ຖ້າຮູ້ວ່າມັນມີຂອບທອງ ມີນຳເບີອີ່ຫຍັງຫັ້ນ ເຮົາເຕີມອັດເອົາຕັ້ງແຕ່ມື້ແລກທີ່ມັນມາແລ້ວ. ເຮົາບໍ່ຮູ້ ເຮົາກໍເລີຍເຕີມເອົາຊິວໆ ເພື່ອປະຢັດ.